ນວດໃຫ້ເສັ້ນເອັນທີ່ຕຶງໃຫ້ອ່ອນນິ້ມ. ບໍ່ຈຳເປັນຕ້ອງນວດແຮງໆ, ນວດເບົາໆ, ນວດໄປເລື້ອຍໆ, ນວດໄປສະໝ່ຳສະເໝີ. ດຽວເສັ້ນທີ່ແຂງຕຶງ ມັນກໍຈະອ່ອນລົງເອງ. ໃຊ້ນ້ຳມັນໝາກພ້າວກໍໄດ້, ນ້ຳມັນອາມອນກໍໄດ້, ນ້ຳມັນອະງຸ່ນກໍໄດ້, ນ້ຳມັນງາກໍໄດ້. ມັນມີນ້ຳມັນຫຼາຍໆແນວໃຫ້ຄົ້ນຫາເບິ່ງ. ນ້ຳມັນໝາກພ້າວເປັນນ້ຳມັນທີ່ຫາໄດ້ງ່າຍ. ເອົານ້ຳມັນໝາກພ້າວກໍໄດ້, ສ່ວນຫຼາຍຄົນກໍນິຍົມນ້ຳມັນໝາກພ້າວຫັ້ນແຫຼະ, ມັນກໍຖືກ.